ໃນພິທີລົງນາມບົດບັນທຶກຄວາມເຂົ້າໃຈເພີ່ມເຕີມໃນຂອບເຂດວຽກງານການພັດທະນາແບບຍືນຍົງ ແລະ ການບໍລິຫານຈັດການດ້ານສິ່ງແວດລ້ອມ ລະຫວ່າງກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ກັບບໍລິສັດ ລິງ ແຄປິຕໍ ຈຳກັດ ໄດ້ຈັດຂຶ້ນໃນຕອນແລງຂອງວັນທີ 18 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ. ໃຫ້ກຽດລົງນາມໃນຄັ້ງນີ້ໂດຍທ່ານນາງ ພັກກະວັນ ພິດສະໄໝ ຫົວໜ້າກົມສິ່ງແວດລ້ອມ, ທ່ານ ແດນຽວ ຊອງ ຜູ້ອຳນວຍການບໍລິສັດ ລິງ ແຄປິຕໍ PTE ຈຳກັດ ແລະ ເຊັນເປັນສັກຂີພິຍານໂດຍທ່ານປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ. ມີບັນດາທ່ານຜູ້ຕາງໜ້າຈາກຄະນະກົມ, ຄະນະພະແນກ ຈາກກະຊວງກະສິກຳ ແລະ ສິ່ງແວດລ້ອມ ເຂົ້າຮ່ວມເປັນສັກຂີພິຍານ. ຈຸດປະສົງຂອງການລົງນາມໃນຄັ້ງນີ້ ແມ່ນເພື່ອເປັນການຈັດຕັ້ງຜັນຂະຫຍາຍ MOU ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສິງກະໂປ ທີ່ໄດ້ລົງນາມໃນຄັ້ງວັນທີ 9 ກໍລະກົດ 2024 ຜ່ານມາ ແລະ ເພື່ອເປັນການຜັນຂະຫຍາຍການຮ່ວມມືສອງຝ່າຍ ລະຫວ່າງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃນເມື່ອກ່ອນກັບປະເທດສິງກະໂປ ໃນການປະກອບສ່ວນພັດທະນາຕາມທິດສີຂຽວ ແລະ ຍືນຍົງ, ໂດຍສະເພາະແມ່ນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນງານແຫ່ງຊາດ, ເປັນຕົ້ນແມ່ນການປະກອບສ່ວນແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ກໍຄືຍຸດທະສາດການປ່ຽນແປງດິນຟ້າອາກາດ, ຊຸກຍູ້ສົ່ງເສີມ ແລະ ຄຸ້ມຄອງການຈັດຕັ້ງປະຕິບັດວຽກງານຊື້ຂາຍສິນເຊື່ອກາກບອນໃນຂະແໜງກະສິກຳ ແລະ ສິ່ງແວດລ້ອມໃນ ສປປ ລາວ. ການຈັດຕັ້ງປະຕິບັດດຳລັດວ່າດ້ວຍສິນເຊື່ອກາກບອນ, ລວມທັງການໄປທັດສະນະສຶກສາແລກປ່ຽນ ແລະ ຖອດຖອນບົດຮຽນການຄຸ້ມຄອງວຽກງານການຊື້ຂາຍສິນເຊື່ອກາກບອນ, ສ້າງຄວາມເຂັ້ມແຂງໃຫ້ຂະແໜງການທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວຽກງານການຊື້ຂາຍສິນເຊື່ອກາກບອນ.